ໃນຕອນແລງຂອງວັນທີ 25 ສິງຫາ 2026 ນີ້ ຢູ່ທີ່ຫ້ອງຮັບແຂກກະຊວງປ້ອງກັນປະເທດ, ບໍລິສັດ CTL Mining ຈຳກັດຜູ້ດຽວ ແລະ ບໍລິສັດຈະເລີນຊັບການລົງທຶນລາວ ຈຳກັດຜູ້ດຽວ ໄດ້ມອບເງິນສະໜັບສະໜູນໃຫ້ກະຊວງປ້ອງກັນປະເທດ ຈຳນວນ 300,000 ໂດລາສະຫະລັດ. ກ່າວມອບໂດຍສະຫາຍພັນເອກ ບຸນຍົງ ພັນດານຸວົງ ປະທານບໍລິສັດລັດຊາວມັງກອນພັດທະນາ. ກ່າວຮັບໂດຍສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ. ໃນວັນດຽວກັນ, ບໍລິສັດ AB Holding ຈຳກັດ ໄດ້ມອບເງິນສະໜັບສະໜູນໃຫ້ກະຊວງປ້ອງກັນປະເທດຈຳນວນ 100,000 ໂດລາສະຫະລັດ ແລະ ບໍລິສັດ KT ກໍ່ສ້າງ ແລະ ຕິດຕັ້ງໄຟຟ້າ ຈຳກັດຜູ້ດຽວ ກໍໄດ້ມອບເງິນສະໜັບສະໜູນໃຫ້ກະຊວງປ້ອງກັນປະເທດຈຳນວນ 100,000 ໂດລາສະຫະລັດ. ຕາງໜ້າສອງບໍລິສັດ ກ່າວມອບໂດຍສະຫາຍພັນເອກ ບຸນຍົງ ພັນດານຸວົງ ປະທານບໍລິສັດລັດຊາວມັງກອນພັດທະນາ. ກ່າວຮັບໂດຍສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ. ເນື່ອງໃນໂອກາດດັ່ງກ່າວ, ສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ສະແດງຄວາມຂອບໃຈຕໍ່ສອງບໍລິສັດ ທີ່ໄດ້ມອບເງິນສະໜັບສະໜູນໃຫ້ກະຊວງປ້ອງກັນປະເທດໃນຄັ້ງນີ້ ເປັນການປະກອບສ່ວນສຳຄັນເຂົ້າໃນການກໍ່ສ້າງ ແລະ ພັດທະນາພື້ນຖານໂຄງລ່າງຂອງກອງທັບໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ພ້ອມຈະນຳເອົາເງິນຈຳນວນດັ່ງກ່າວໄປໝູນໃຊ້ເຂົ້າໃນໜ້າທີ່ວຽກງານປ້ອງກັນຊາດໃຫ້ເກີດປະໂຫຍດສູງສຸດແກ່ກອງທັບປະຊາຊົນລາວ, ແນໃສ່ເຮັດສຳເລັດການປະຕິບັດບົດບາດໜ້າທີ່ການເມືອງຂອງຕົນ.